10 ລຳ 11 ລຳ. 10 ລຳ. ໂອ້ ໂຕຫັ້ນແຕ່ວ່າພໍດີຈັງ ຄັນມັນເປັນຫັ້ນແມ່ບໍ່ຢາກໃຫ້ເອົາຢູ່ນັ້ນ. ຫຶ? ມັນອ່ອນໂພດແລ້ວ ຄັນມັນເປັນໂດງເທິງໆນະ ອັນນັ້ນໂຕນັ້ນ ໄມ້ນຳຕົ້ມພຸ້ນ ຜ້າ ເນີໃຈສອງລຳນີ້ຫະ. ນີ້ ສາມລຳອີກແລ້ວບໍ່ ສະບາຍ ຂະໜາດຂ້າງທາງຫັ້ນກໍຍາວກວ່າແຕ່ຂ້າງ ສຸກະຢ່າສຸອັນນັ້ນຫຼາຍຕິ ກູກະພະຍາຍາມຕັດຢູ່ວ່າຕິ. ອັນນີ້ກໍໝາກພິກເດີພີ່ນ້ອງ ລັກເອົາໃນສວນເຂົາ. ເອົາ ອີນາຍລັກ ຄັນບໍ່ລັກບໍ່ໄດ້ໃດ ນອນບໍ່ຫຼັບ. ຕ້ອງໄດ້ລັກ ຕ້ອງໄດ້ລັກ. ມາພີ່ທະ. ໂອ້ ມັນສັດໃສ່ ມັນເຄີຍສັດໃສ່ຕີນ ຈະໄດ້ມຶນຈັ່ງ ບາດຊິເຈັບກໍຍ່າງໄປບໍ່ໄດ້. ຕັດໂລດປ່ອງໜຶ່ງຫັ້ນນະ. ໂອ້ ມັນເປັນໜໍ່ໄມ້ເປັນຕາຄັກນະມັນກະ ແກກໍບໍ່ງາມ. ບໍ່ ຄັນເປັນໜໍ່ໄມ້ກໍມັນຫິວຄືແລ້ວມັນຊິອ່ອນເດ້. ໂອ້ ງາມເລີຍ. ໂອ້ ດຶງເລີຍອາຈານຈອຍ. ເອົາຈັ່ງ ເອີບ ເອົາເລີຍຈ້າ ເອີບ ເຮັດໄດ້ແລ້ວ. ມີຜົວກັບຜົວບໍ່ຢູ່ ກໍເລີຍຕ້ອງໄດ້ຫາເອງ. ງາມ ງາມ ອັນນີ້ງາມ ໄປແລ້ວນີ້ງາມແຮງ ເນາະ ງາມແມ່ນນະ ງາມຄືຄົນຜູ້ຕັດເລີຍ. ມັນກະຕອນສອງເນາະ. ເອີ ເປັນສອງ ເຂົາຍັງບໍ່ໄດ້ເດ້ ເຈົ້າຄືບໍ່ມາຕັດອີກອັນນີ້. ບໍ່ ມັນງາມແລ້ວ ຕັດໃຫ້ເປັນສອງທ່ອນຊະ ຕັດຍາວໜຶ່ງ. ແຮງໆ ມັນຊິຂາດແລ້ວ ທາງເທິງອັນນັ້ນມັນກະຫັກ. ແຮງໆ ຄັນນັ້ນບໍ່ແຮງ ກໍດຶງໄປໃສ່ໂພນ ຜູກດຶງໄປໃສ່ຮູ ລົງເລີຍ. ລະວັງສັດລົງໄປນຳກັນກັບໄມ້. ເອີ ຫັກແລ້ວເດ້ ຫັ້ນເດ ຫັ້ນເດ. ເດີ ໃຈມັນຕົກໃສ່ຫົວເດີ ລະວັງມັນສັດລົງໃສ່ຫົວເດີ. ໂອ້ ເອີໃຈ ໂອ້ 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 ເອີໃຈ. ບໍ່ເປັນຫຍັງ ບໍ່ເປັນຫຍັງດອກ. ເຮັດເປັນສອງດອນເດີເຖົ້າ. ລຳດຽວແລ້ວ ເຮົາວ່າມັນອ່ອນໄດ໋ ທາງເທິງນະ ອ່ອນໂພດ. ມັນອ່ອນທາງເທິງນະ ຕັດມັນລຳດຽວ. ເອີ ຕຸນຢູ່ຊິໄດ້ ເຫັນແຕ່ເສື້ອແວບໆຢູ່ເທິງ. ໂອ້ ໃຊ່ ພໍດີຢືນຕໍ່ໆ. ພໍແລ້ວ ນອນຖ້າ. ມັນໜັກ ມັນຕັດເອົາອີກ ຄືກົກມັນຖືກ. ຮັບແມ່ເຈ້ວ ມາຮັບເອົາ ດຶງເອົາ. ຄັກ ມັນຈັກຕອກສັ່ນ. ຕັດອີກແລ້ວ ພໍດີແຫຼະ. ຕັດອີກສອງ ກູວ່າໜັກ. ເອີເນາະ ແມ່ນ ມັນຢາກຂີ້ລ້າຍເດ້ໂຕນີ້. ບໍ່ ເຂົາຢາກຊິປີນອອກ. ປີນກໍຊິແກ່ຂຶ້ນໄປເພື່ອມັນໜັກ. ຢຸດແອນ ຢຸດ. ເອົາມາຕັດເອົານະແມ່ໂຕນີ້. ຕັດຖິ້ມເລີຍ. ນີ້ ປະຜ່າແລ້ວ ບາດນີ້ນະ. ເອົາອີກແລ້ວ ໃສ່ກໍໄດ້ເລີຍ. ປະຜ່າ.